ສະບາຍດີພໍ່ແມ່ພີ່ນ້ອງຊາວມ້ຽນທີ່ຮັກ ແລະ ເຄົາລົບນັບຖືທຸກໆທ່ານ, ໂດຍສະເພາະແມ່ນພວກອ້າຍທີ່ເພິ່ນເປັນນັກຮົບເກົ່າໃນການຈັດຕັ້ງງານໃນຄ່ຳຄືນມື້ນີ້ ແລະ ກໍໂດຍສະເພາະຢ່າງຍິ່ງຂໍຂອບອົກຂອບໃຈທີ່ໄດ້ໃຫ້ໂອກາດຂ້າພະເຈົ້າຕາງໜ້າໃຫ້ຊາວຂະມຸຂອງພວກເຮົາຢູ່ໃນເບເອເຣຍໄດ້ຂຶ້ນມາປະກອບສ່ວນໃນການອອກຄຳຄິດຄຳເຫັນ ຫຼືວ່າການໃນງານຂອງຄ່ຳຄືນມື້ນີ້. ຂ້າພະເຈົ້າຮູ້ສຶກດີອົກດີໃຈທີ່ສຸດ ແລະ ກະຂໍຝາກຄວາມຮັກຄວາມແພງ ສິ່ງໃດທີ່ພວກເຮົາເຮັດພ້ອມກັນ ຈະເປັນເຜົ່າມ້ຽນ ເຜົ່າຂະມຸຂອງພວກເຮົາຢູ່ນີ້ແມ່ນໃກ້ຊິດກັນທີ່ສຸດ, ໂດຍສະເພາະຂ້າພະເຈົ້າກັບອ້າຍອີຍຸນ ກໍເຄີຍເຮັດວຽກຮ່ວມກັນມາຕະຫຼອດ ແລະ ກະທ່ານຄຣິສ ຄັນສຸວົງ, ທ່ານຄັນສຸລິຍາ ຊຶ່ງເປັນປະທານຄາໂທລິກ, ທ່ານຈອມແກ້ວ, ມື້ນີ້ພວກເຮົາກໍໄດ້ມາຮ່ວມ. ສະນັ້ນ ພວກເຮົາມາສ້າງຄວາມຮັກແພງສາມັກຄີ, ສ້າງຄວາມຮັກຄວາມແພງ ແລະ ກະຢາກມາຝາກຝັງວ່າພວກເຮົາກັບພີ່ນ້ອງມ້ຽນມີຄວາມຮັກຄວາມແພງກັນ. ສະນັ້ນ ມື້ນີ້ກໍບໍ່ມີຫຍັງຫຼາຍ, ຂໍອວຍໄຊໃຫ້ພອນແດ່ພວກນັກຮົບເກົ່າ, ພວກພໍ່ແມ່ພີ່ນ້ອງທຸກໆຄົນ ຈົ່ງມີສຸຂະພາບເຂັ້ມແຂງ ແລະ ກະຂໍໃຫ້ທຸກສິ່ງທຸກຢ່າງດຳເນີນໄປດ້ວຍດີ. ຂໍຂອບໃຈ.